ນຸນໂດຍ ເປັບຊີ. ຈາກຜົນການສະຫຼຸບໃນກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປະຈຳປີ 2025 ໃນຕອນແລງວັນທີ 13 ມັງກອນ 2026 ທີ່ຫໍປະຊຸມແຫ່ງຊາດ, ທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ໃຫ້ຮູ້ວ່າ ໃນຕະຫຼອດໄລຍະໜຶ່ງສະໄໝຜ່ານມາ ກໍຄືປີ 2021 ຫາ 2025 ເຖິງສະພາບການພາກພື້ນ ແລະ ສາກົນ ມີການຜັນແປຢ່າງສະຫຼັບຊັບຊ້ອນ, ໂດຍສະເພາະບັນຫາຂໍ້ຂັດແຍ່ງຕ່າງໆ, ການແຜ່ລະບາດຂອງພະຍາດ, ໄພທຳມະຊາດ, ບັນດາຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ ໄດ້ສົ່ງຜົນກະທົບຕໍ່ການຂະຫຍາຍຕົວຂອງເສດຖະກິດໂລກເວົ້າລວມ, ເວົ້າສະເພາະຕໍ່ການພັດທະນາເສດຖະກິດສັງຄົມຂອງປະເທດເຮົາ ທັງທາງກົງ ແລະ ທາງອ້ອມ. ແຕ່ດ້ວຍຄວາມພະຍາຍາມ ແລະ ເອົາໃຈໃສ່ນຳພາຊີ້ນຳຂອງກົມການເມືອງສູນກາງພັກ ແລະ ດ້ວຍຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງຂອງລັດຖະບານ ແລະ ອົງການປົກຄອງທ້ອງຖິ່ນ, ສາມາດເຮັດໃຫ້ທົ່ວປະເທດສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດຂະຫຍາຍຕົວສະເລ່ຍ 4.24 ເປີເຊັນ, ປີ 2025 ຂະຫຍາຍຕົວ 4.8 ເປີເຊັນ. ໃນ 5 ປີຜ່ານມາ, ທົ່ວປະເທດສາມາດເກັບລາຍຮັບເຂົ້າງົບປະມານໄດ້ 252 ພັນຕື້ກີບ, ເທົ່າກັບ 140 ເປີເຊັນຂອງແຜນການ 5 ປີ. ສະເພາະປີ 2025 ປະຕິບັດໄດ້ 75.4 ພັນຕື້ກີບ, ເທົ່າກັບ 109 ເປີເຊັນຂອງແຜນການປີ. ສ່ວນແຜນລາຍຈ່າຍປະຕິບັດໄດ້ 244 ພັນຕື້ກີບ, ເທົ່າກັບ 128 ເປີເຊັນຂອງແຜນການ 5 ປີ. ປີ 2025 ປະຕິບັດໄດ້ 59.6 ພັນຕື້ກີບ, ເທົ່າກັບ 73 ເປີເຊັນຂອງແຜນການປີ. ສິ່ງໜຶ່ງທີ່ພົ້ນເດັ່ນຄືການແກ້ໄຂໜີ້ສິນພາຍໃນ ແລະ ຕ່າງປະເທດສຳເລັດຕາມສັນຍາ, ທັງຈຳກັດໄດ້ການກູ້ຢືມໃໝ່ທີ່ບໍ່ມີປະສິດທິຜົນ, ເຮັດໃຫ້ຄວາມກົດດັນດ້ານໜີ້ສິນສາທາລະນະຫຼຸດລົງເທື່ອລະກ້າວ, ພາບລັກຄວາມໜ້າເຊື່ອຖືດ້ານການເງິນຂອງປະເທດເຮົາດີຂຶ້ນເປັນກ້າວໆ. ການຄວບຄຸມລາຄາສິນຄ້າ ແລະ ອັດຕາເງິນເຟີ້ນັບມື້ດີຂຶ້ນ, ເຊິ່ງໃນປີ 2023 ອັດຕາເງິນເຟີ້ບາງໄລຍະຢູ່ໃນລະດັບ 41 ເປີເຊັນ ແລະ ໃນເດືອນທັນວາ 2025 ຢູ່ໃນລະດັບ 5.6 ເປີເຊັນ. ຮອດປັດຈຸບັນ, ຄັງສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າ 6.45 ເດືອນ ແລະ ລາຄາສິນຄ້າກໍບໍ່ເໜັງຕີງຫຼາຍ. ພ້ອມດຽວກັນນີ້, ໃນ 5 ປີຜ່ານມາ, ລາວເຮົາຍັງສາມາດຜະລິດເຂົ້າເປືອກໄດ້ຕາມແຜນທີ່ກຳນົດໄວ້, ທັງໄດ້ຍູ້ຂະບວນການສົ່ງອອກຜົນຜະລິດກະສິກຳໄດ້ 8,000 ລ້ານກວ່າໂດລາ, ລື່ນແຜນການ 35 ເປີເຊັນ, ສາມາດລະດົມທຶນທົ່ວສັງຄົມໄດ້ 387 ພັນຕື້ກີບ, ເທົ່າກັບ 189 ເປີເຊັນຂອງແຜນການ 5 ປີ. ການລົງທຶນຈາກເອກະຊົນພາຍໃນ ແລະ ຈາກຕ່າງປະເທດ ປະຕິບັດໄດ້ 266 ພັນຕື້ກີບ, ເທົ່າກັບ 266 ເປີເຊັນຂອງແຜນການ 5 ປີ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.